ກອງປະຊຸມສຳມະນາຜ່ານຮູບແບບການກໍ່ສ້າງພະພຸດທະຮູບຢູ່ພູຜາບົວ ບ້ານນາຄູນ ເມືອງວັງວຽງ ແຂວງວຽງຈັນ ໃນວັນທີ 27 ສິງຫາ 2025 ນີ້ ຢູ່ທີ່ຫ້ອງປະຊຸມເຂດເສດຖະກິດອຸດສາຫະກຳ ການທ່ອງທ່ຽວ ແລະ ວັດທະນະທຳເມືອງວັງວຽງ ໄດ້ຈັດກອງປະຊຸມສຳມະນາຜ່ານຮູບແບບການກໍ່ສ້າງພະພຸດທະຮູບ ຢູ່ພູຜາບົວ ບ້ານນາຄູນ ເມືອງວັງວຽງ ໂດຍການເຂົ້າຮ່ວມຂອງທ່ານ ເຢຍເກີຢ່າງ ນຈ ຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ສວຽງທອງ ວົງຈຳປາ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງວັງວຽງ, ທ່ານ ເນເລີຍ ປະທານກຸ່ມບໍລິສັດທ່ອງທ່ຽວວັດທະນະທຳລາວມະຫາຊົນ, ມີຮອງປະທານ ອພສ ແຂວງວຽງຈັນ, ປະທານ ອພສ ເມືອງວັງວຽງ, ບັນດາຫົວໜ້າກົມ, ຫ້ອງກົມ ຈາກສູນກາງແນວລາວສ້າງຊາດ, ມີບັນດາຫົວໜ້າ, ຮອງຫົວໜ້າພະແນກການທີ່ກ່ຽວຂ້ອງຂອງແຂວງ, ຫົວໜ້າ, ຮອງຫົວໜ້າຫ້ອງການ ແລະ ອົງການປົກຄອງບ້ານທີ່ກ່ຽວຂ້ອງຂອງເມືອງວັງວຽງເຂົ້າຮ່ວມ. ທ່ານ ເຢຍເກີຢ່າງ ນຈ ຈົງຕົວ ໄດ້ກ່າວວ່າ ກອງປະຊຸມຄັ້ງນີ້ແມ່ນເພື່ອເປັນການແຈ້ງຕໍ່ອົງການປົກຄອງແຕ່ລະຂັ້ນ ແລະ ປະຊາຊົນໄດ້ຮັບຮູ້ກ່ຽວກັບຈຸດປະສົງຂອງບໍລິສັດທ່ອງທ່ຽວວັດທະນະທຳລາວມະຫາຊົນ ທີ່ກໍ່ສ້າງພະພຸດທະຮູບອົງໃຫຍ່ຢູ່ພູຜາບົວ ບ້ານນາຄູນ ເມືອງວັງວຽງ. ພ້ອມນີ້ກໍທັງເປັນການສ້າງເງື່ອນໄຂໃຫ້ບັນດາທ່ານທີ່ເຂົ້າຮ່ວມໄດ້ມີການປະກອບຄຳຄິດຄຳເຫັນກ່ຽວກັບການອອກແບບພະພຸດທະຮູບໃຫ້ເປັນເອກະລັກວັດທະນະທຳລາວ ແລະ ເພື່ອເປັນການສ້າງຄວາມເປັນເອກະພາບກັນລະຫວ່າງສູນກາງ ແລະ ທ້ອງຖິ່ນກັບບໍລິສັດທີ່ຈະລົງມືກໍ່ສ້າງພະພຸດທະຮູບດັ່ງກ່າວ. ທ່ານໄດ້ກ່າວຕື່ມອີກວ່າ ພາຍຫຼັງການກໍ່ສ້າງສຳເລັດຈະກາຍເປັນສະຖານທີ່ທ່ອງທ່ຽວທາງດ້ານວັດທະນະທຳ, ເປັນສະຖານທີ່ສັກກາລະບູຊາ ແລະ ເປັນແຫຼ່ງທ່ອງທ່ຽວທີ່ດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວຊົມເມືອງວັງວຽງໃຫ້ຫຼາຍຂຶ້ນ. ທ່ານ ທອງວັນ ປັນຍາວົງ ວິຊາການບໍລິສັດ ເອເຊັດ ລາວ ທີ່ປຶກສາດ້ານວິສະວະກຳຈຳກັດ ໄດ້ກ່າວວ່າ ພະພຸດທະຮູບໃຫຍ່ທີ່ຈະສ້າງຢູ່ເທິງພູຜາບົວ ອອກແບບຕາມພະພຸດທະຮູບຢູ່ວັດສີສະເກດ ນະຄອນຫຼວງວຽງຈັນ ມີຄວາມສູງໂດຍລວມ 49 ແມັດກວ່າ, ຖານກວ້າງ 83 ແມັດກວ່າ, ເປັນທ່ານັ່ງຂັດສະມາທິ, ຂາຂວາຢູ່ເທິງມືເປັນລັກສະນະປະທານພອນ, ການນຸ່ງຖືແບບນຸ່ງປົກບ່າຊ້າຍ, ແອວມາບ່າຂວາ. ແທ່ນພະພຸດທະຮູບດອກບົວ ມີພະສີວະລີຢູ່ສີ່ທິດ. ພ້ອມນີ້ຍັງຈະໄດ້ແກະສະຫຼັກພະພຸດທະຮູບໃຫຍ່ໃສ່ໜ້າຜາອີກໜຶ່ງອົງ, ເຊິ່ງອອກແບບຕາມພະພຸດທະຮູບເກົ່າແກ່ຂອງຫຼວງພະບາງ. ທ່າທາງຮ່າງກາຍແມ່ນທ່າຢືນ, ລາຍມືປາງຫ້າມຍາດ, ການນຸ່ງຖືແມ່ນປົກທັງສອງບ່າ, ມີຄວາມສູງ 152 ແມັດ. ນອກນີ້ຍັງປະກອບມີວັດ, ສະຖານທີ່ສັກກາລະບູຊາ, ສະໜາມດອກບົວ, ສະໜາມທຳມະຈັກ, ສະໜາມມະຫາກະສັດອະໂສກ, ສະໜາມຮອຍພະບາດ, ສະໜາມຜາບົວ, ຄັນໄດສະຫວັນ, ຈຸດຊົມວິວ, ຮ້ານກາເຟ ແລະ ອື່ນໆ. ໃນໂອກາດນີ້, ບັນດາທ່ານທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ໂຄງສ້າງດັ່ງກ່າວ, ບາງດ້ານເປັນຕົ້ນແມ່ນ ຄວນສ້າງວັດກ່ອນຈຶ່ງສ້າງພະພຸດທະຮູບ, ເນັ້ນໃຫ້ມີລັກສະນະປະຈຳຊາດ, ໃຫ້ມີການປະສານວັດທະນະທຳທ້ອງຖິ່ນໃສ່ຕື່ມ ເພື່ອໃຫ້ມີຄວາມກົມກືນ, ຈັດວາງແຕ່ລະເຂດໃຫ້ມີຄວາມເໝາະສົມ, ເຮັດໃຫ້ປະຊາຊົນມີສ່ວນຮ່ວມໃນການສ້າງລາຍຮັບ ເພື່ອພັດທະນາຊີວິດການເປັນຢູ່ໃຫ້ດີຂຶ້ນ. ໃສ່ຊື່ພະພຸດທະຮູບວ່າ ພະສີປະທຸມມາລັດຕະນະມິ່ງເມືອງ, ໃສ່ຊື່ວັດວ່າ ວັດສີປະທຸມມາບຸບຜາລາມ.